ມື້ນີ້ກໍຄືແຖວໝາກແຕງເນາະ ໝາກແຕງກັບ ຕົວນີ້ກໍຄືໝາກຖົ່ວ ໝາກຖົ່ວຍາວ ຜັກຍາວ ນີ້ ອາຍຸໄດ້ 10 ວັນພີ່ນ້ອງ ກຳລັງແຕກໃບ ແຕກຍອດພີ່ນ້ອງເອີຍ. ແລ້ວກໍອັນນີ້ປະສົມກັບສາລີ ອັນນີ້ປູກໃໝ່ໆ ອັນນີ້ 6 ວັນມື້ນີ້ 6 ວັນພີ່ນ້ອງ 7 ວັນແລ້ວ. ນີ້ຄືທໍ່ນ້ຳຢົດແບບໄຫຼນ້ຳແບບສະບາຍເນາະພີ່ນ້ອງເນາະ. ນີ້ໃນໝາກໂມ ນີ້ຄືໃນໝາກໂມເດ້ພີ່ນ້ອງ ກຳລັງ 7 ວັນມື້ນີ້ 7 ວັນ ເຫັນບໍ່ພີ່ນ້ອງ ໃນໝາກໂມ. ເຮົາເຮັດວິທີນີ້ແບບສະບາຍ ກໍຄືວ່າເອົານ້ຳຢົດແບບນີ້ນີ້ ສະບາຍ. ເວລາເຮົາຫົດນີ້ ປະມານ 10 ນາທີ ໂອ້ ບໍ່ຮອດ 10 ນາທີ ປະມານ 1 ນາທີເຮົາກໍປິດເລີຍນ້ຳ ເພາະວ່າມັນຖ້ວມແລ້ວ ມັນອອກໄວເນາະພີ່ນ້ອງເນາະ. ນີ້ເບິ່ງເອົາພີ່ນ້ອງ ຕໍ່ນ້ຳຢົດ ໃສ່ທໍ່ຟີ 18 ເບື້ອງຫັ້ນກໍຄືຜັກຫອມປ້ອມເນາະ ອັນນີ້ຜັກຫອມປ້ອມກັບຜັກບົ້ງ ແລ້ວກໍຜັກກາດດອກ. ເບື້ອງຫັ້ນກໍຄືຜັກຫອມປົ່ນທີ່ຂ້າພະເຈົ້າໄດ້ປົກໄວ້ ເບື້ອງຫັ້ນກໍເປັນຫອມບົວແດງ ປະສົມປະສານ. ເອົາ ບັດນີ້ກໍຊິໄດ້ຣີວິວໃນ EP ຕໍ່ໄປເນາະ ກໍຄືໃນອາທິດໜ້າ ເຮົາມາເບິ່ງນຳກັນວ່າງາມສ່ຳໃດ ຂຽວສ່ຳໃດ ກໍຕິດຕາມໄປເບິ່ງນຳກັນເດີພີ່ນ້ອງເດີ. ປູກແບບທຳມະຊາດໂດຍບໍ່ໄດ້ສານເຄມີ ປອດໄພຈາກສານເຄມີ ຈາກສານພິດທຸກຢ່າງເນາະ. ແລະ ຕໍ່ໄປກໍຊິໄດ້ຣີວິວເບື້ອງຫັ້ນ ເບື້ອງໝາກໂມ ເລີ່ມແຕ່ EP 1 ເບື້ອງຫັ້ນເດີພີ່ນ້ອງເດີ.